ກະຄົງຈະບໍ່ມີຄົນຕາຍ ແມ່ນບໍ່? ຄົງຈະບໍ່ມີຄົນຕາຍ ແລະກະຄົງຈະບໍ່ມີຄົນທຸກຍາກ. ເຮົາຕ້ອງເຂົ້າໃຈຫຼັກການໃຫ້ຜົນຂອງກຳ ວ່າເຮົາທຸກຄົນເຮົາເກີດມານີ້ນະ ມີກຳ ເກີດມາມີກຳເນາະ ມີທັງກຳດີແລະກະກຳບໍ່ດີ. ກຳດີກໍຄືບຸນກຸສົນ ກະສົ່ງຜົນໃຫ້ເຮົາໄດ້ຮັບຄວາມສະດວກສະບາຍ ຄວາມສຸກກາຍສຸກໃຈ. ກຳບໍ່ດີກໍຄືບາບ ເກີດມາກະສົ່ງຜົນໃຫ້ເຮົາບໍ່ສົມປະກອບ ເປັນຄົນຮູບຮ່າງໜ້າຕາບໍ່ດີ ເປັນຄົນສະຕິປັນຍາບໍ່ດີ ຫຼືເປັນຄົນທີ່ບໍ່ສົມປະກອບ ຫຼືເກີດມາແລ້ວກະມີເຫດຕ່າງໆໃຫ້ເຮົາຕ້ອງປະສົບກັບຄວາມທຸກນະ. ອັນນັ້ນເປັນຜົນຂອງກຳບໍ່ດີ. ແຕ່ທັງນີ້ທັງນັ້ນ ທັງກຳດີແລະກຳບໍ່ດີ ມັນກະສົ່ງຜົນໃຫ້ເຮົາຢູ່ແລ້ວລະ. ບາງຊ່ວງກະເປັນຜົນຂອງກຳດີ ບາງຊ່ວງກະເປັນຜົນຂອງກຳບໍ່ດີນະ. ເພາະສະນັ້ນ ຄັນເຮົາເຂົ້າໃຈ ເຮົາມາສຶກສາເລື່ອງຜົນຂອງກຳນີ້ ຄັນເຮົາເຂົ້າໃຈແລ້ວ ເຮົາກໍຈະຍອມຮັບກັບມັນນະ. ກໍບໍ່ໄດ້ໝາຍຄວາມວ່າຈະຍອມຈຳນົນກັບ ໂອ້ ມັນເປັນຜົນຂອງກຳ ໂດຍທີ່ບໍ່ຕ້ອງເຮັດຫຍັງເລີຍ ກໍບໍ່ແມ່ນເນາະ. ສົມມຸດວ່າເວລາເຮົາເຈັບປ່ວຍ ປ່ວຍໜັກຈັ່ງຊີ້ນະ ໂອ້ຍ ມັນເປັນກຳ ບໍ່ຕ້ອງໄປຫາໝໍດອກ ກໍບໍ່ແມ່ນເນາະ. ສົມມຸດເຮົາປ່ວຍ ເຮົາບໍ່ສະບາຍ ເຮົາກໍຕ້ອງໄປຫາໝໍໃນເບື້ອງຕົ້ນນະ ມັນກໍຖືກຕ້ອງແລ້ວ ເຮົາກໍຕ້ອງໄປຫາໝໍ ໃຫ້ໝໍເຂົາວິນິດໄສເບິ່ງມັນເປັນໂລກຫຍັງ ພໍທີ່ຈະມີຫົນທາງທີ່ຈະແກ້ໄຂ ເຮົາກໍຮັກສາຕາມອາການ ເອົາຢາໃຫ້ກິນ ຫຼືວ່າຮັກສານັ້ນນີ້. ແຕ່ຖ້າຫາກວ່າສຸດຄວາມສາມາດໝໍແລ້ວ ໂອ້ ມັນເປັນໂລກອັນນີ້ ຮັກສາຈັ່ງໃດກໍບໍ່ໄດ້ ເຮົາກໍຕ້ອງຍອມຮັບລະ ສ່ວນໜຶ່ງມັນກໍມາຈາກກຳເກົ່າຂອງເຮົານະ ທີ່ເຮົາເຄີຍບຽດບຽນສັດ ກໍເຈັບອອດໆແອດໆ ມີໂລກໄພໄຂ້ເຈັບຫຼາຍນະ ກໍຕ້ອງຍອມຮັບແລ້ວບັດນີ້ນະ. ບາງຄົນນີ້ບໍ່ເຂົ້າໃຈ ຍອມຮັບບໍ່ໄດ້ ກໍຊິໄປຫາອາຈານນັ້ນ ຫາອາຈານນີ້ ໃຫ້ທຳພິທີເສຍເຄາະ ທຳພິທີຕັດກຳຕັດເວນຫຍັງກໍວ່າກັນໄປ. ຄັນຕັດກຳຕັດເວນໄດ້ ຄົນເຮັດບາບແລ້ວກໍມາຕັດກຳຕັດເວນ ກໍຄືຊິບໍ່ມີບາບແມ່ນບໍ່ລະ? ອັນນີ້ເຮົາບໍ່ເຂົ້າໃຈ. ເພາະສະນັ້ນເຮົາຕ້ອງມາທຳຄວາມເຂົ້າໃຈການໃຫ້ຜົນຂອງກຳ. ສົມມຸດວ່າເຮົາມັກໄປດ່າເຂົາ ມີຄວາມໂກດຫຼາຍຊີ້ນະ ກໍທຳໃຫ້ຮູບຮ່າງໜ້າຕາບໍ່ດີຈັ່ງຊີ້ນະ. ເຖິງຈະໄປສັນຍະກຳ ມັນກໍຍັງບໍ່ງາມຄັກປານໃດເດ້ເນາະ ເຖິງຈະໄປສັນຍະກຳກໍໄດ້ນະ. ເຮົາກໍຕ້ອງເຂົ້າໃຈເນາະ ຕ້ອງເຂົ້າໃຈ. ເພາະສະນັ້ນກໍຊິເວົ້າເລື່ອງການໃຫ້ຜົນຂອງກຳສູ່ເຮົາທ່ານທັງຫຼາຍຟັງ ຈະໄດ້ເຂົ້າໃຈແຈ່ມແຈ້ງຂຶ້ນໄປອີກ. ບາງຄົນນີ້ບໍ່ເຊື່ອ ບໍ່ເຊື່ອວ່າບາບບໍ່ມີ ບຸນບໍ່ມີນະ. ທີ່ຈິງທຸກສິ່ງທຸກຢ່າງທີ່ເຮົາປະສົບພົບພໍ້ນະ ມັນລ້ວນມີເຫດມີປັດໄຈ ມີເຫດມີປັດໄຈທີ່ເຮົາເຄີຍເຮັດໄວ້ຕັ້ງແຕ່ຊາດກ່ອນນັ້ນແຫຼະ ເຮົາກໍຈຶ່ງໄດ້ມາປະສົບພົບພໍ້ແບບນີ້. ເລື່ອງພິກຂຸສາມກຸ່ມ ສາມພວກ ໄປປະສົບກັບເຫດການສາມເຫດການເນາະ. ໃນສະໄໝທີ່ພະພຸດທະເຈົ້າປະທັບຢູ່ວັດພະເຊຕະວັນ ພິກຂຸສາມພວກນີ້ກະຕ້ອງການຢາກຈະເດີນທາງເຂົ້າໄປເຝົ້າພະພຸດທະເຈົ້າ. ກຸ່ມໜຶ່ງນີ້ກະເດີນທາງໄປ ພໍໄປຮອດໝູ່ບ້ານ ແລ້ວກະໄປພັກໃນໝູ່ບ້ານແຫ່ງໜຶ່ງ. ແລ້ວກະຕອນເຊົ້າມາກະບິນທະບາດ ເຂົ້າໄປບິນທະບາດ. ຍາດໂຍມເຂົາເຫັນເຂົາກະຮັບບາດ ຕັກອາຫານໃສ່ບາດ ນ້ອມນຳມາຖວາຍ ແລ້ວກະມີການຟັງເທດ. ແລ້ວກະມີແມ່ອອກຜູ້ໜຶ່ງ ລາວກະກຳລັງເຮັດຢູ່ເຮັດກິນນີ້ນະ ເຮືອນຄົວລາວກະມຸງຫຍ້າເນາະ ລາວກຳລັງຫຸງຫາອາຫານດັງໄຟ. ທີນີ້ໄຟມັນລຸກເນາະ ມັນລຸກແລ້ວມັນກະມີເສດຫຍ້າຢູ່ໃນເຮືອນຄົວລາວນະ ມັນປິວໄປຕິດໄຟ ຕິດໄຟແລ້ວມັນລະເປັນວົງກົມຫັ້ນນະ ມັນກ່ຽວກັນເປັນວົງກົມ ມັນລອຍຂຶ້ນເທິງຟ້າ. ແລ້ວມີກາຕົວໜຶ່ງບິນມາ ພັດບິນມາເອົາຄໍໄປຊຸບເຂົ້າກັບອັນວົງກົມຂອງໄຟຫັ້ນນະ ທີ່ມັນປິວຂຶ້ນໄປນະ. ບາດທີນີ້ກາມັນມີຂົນເນາະ ພວກຂົນນົກ ຂົນກາ ຂົນໄກ່ນີ້ມັນໄວຕໍ່ໄຟເດ້ເນາະ ຖືກໄຟນີ້ໄໝ້ວາບແລ້ວນະ. ໄໝ້ກາທັງໂຕເລີຍ ຕົກລົງມາຕາຍຢູ່ກາງບ້ານ. ປະຊາຊົນທັງຫຼາຍເຫັນກໍ ໂອ້ ໜ້າອັດສະຈັນໃຈ. ພິກຂຸທັງຫຼາຍເຫັນເຫດການນັ້ນກໍ ໂອ້ ເປັນກຳໜັກຂອງກາເນາະ. ສົງໄສມັນເຄີຍມີກຳນະ ມີກຳມາຕັ້ງແຕ່ຊາດກ່ອນ. ແຕ່ກໍຄິດວ່າ ຄົນອື່ນນີ້ບໍ່ສາມາດຮູ້ໄດ້ດອກວ່າມັນເປັນເພາະເຫດໃດ. ກຳມັນເຄີຍເຮັດກຳຫຍັງໄວ້ກາໂຕນີ້ ນອກຈາກພະພຸດທະເຈົ້າ. ກໍຄິດວ່າພໍໄປເຂົ້າເຝົ້າພຸດທະເຈົ້າແລ້ວຈະທູນຖາມ. ອີກພິກຂຸກຸ່ມໜຶ່ງເດີນທາງໄປທາງເຮືອ ໄປທາງເຮືອ ຜ່ານທະເລໄປ ມັນກໍມີພວກຄົນໂດຍສານເປັນຫຼາຍຮ້ອຍຄົນເນາະ ຂີ່ເຮືອໄປນຳກັນນະ. ແລ້ວກະເຈົ້າຂອງເຮືອນະ ເຈົ້າຂອງເຮືອນັ້ນກະມີເມຍຍັງສາວຢູ່. ພໍຂີ່ເຮືອໄປກາງມະຫາສະໝຸດ ໄປຮອດກາງມະຫາສະໝຸດແລ້ວເຮືອພັດຢຸດ ເຮືອຢຸດ ຢຸດແລ້ວກະເຮັດຈັ່ງໃດກໍບໍ່ໄປ. ບາດທີນີ້ເຂົາກໍເລີຍວ່າ ເອີ ຄົງຈະຕ້ອງມີຄົນກາລະກິນີ ຄົນບໍ່ດີເນາະ ຢູ່ໃນກຸ່ມເຮົານີ້ນະ. ເຮັດຈັ່ງໃດຈັ່ງຊິຮູ້ບາດນີ້? ກໍພາກັນຈັບສະຫຼາກ ເປັນການສ່ຽງທາຍເບິ່ງຫັ້ນນະ. ເອົາສະຫຼາກມາກໍຂຽນຄົນກາລະກິນີໃບໜຶ່ງ ນອກນັ້ນກໍບໍ່ໄດ້ຂຽນຫຍັງ ແລ້ວກໍແຈກກັນ ມີຈັກຄົນຢູ່ໃນເຮືອກໍແຈກກັນໝົດ. ແຈກກັນໄປລະ ພໍເປີດມາຖືກເມຍຂອງເຈົ້າຂອງເຮືອນະ. ອ້າວ ເຮັດຈັ່ງໃດນີ້ ຄືເປັນແນວນີ້? ເອົ້າ ລອງຈັບໃໝ່ ຈັບໃໝ່ ຈັບໃໝ່ອີກ ເທື່ອທີສອງກໍຖືກອີກ. ຄົນທັງຫຼາຍກໍ ໂອ້ ມັນເກີດອາດຈະຜິດພາດເນາະ ກໍຄືບໍ່ຢາກຈະເຊື່ອປານໃດນະ ເພາະວ່າອັນເມຍຂອງເຈົ້າຂອງເຮືອນີ້ກໍເປັນຄົນດີ ບໍລິການລູກເຮືອນີ້ ໂອ້ຍ ເວົ້າຈາອ່ອນຫວານ ອັດທະຍາໄສດີ ສົນທະນາປາໄສດີ ເປັນຫ່ວງເປັນໃຍ ເດີນທາງເມື່ອຍບໍ່ ປວດຫົວບໍ່ ນັ້ນນີ້ ຫາຍຸງຫາຢາມາໃຫ້ຫັ້ນນະ ດູແລລູກຄ້າດີເນາະ. ຄົນທັງຫຼາຍກໍຮັກແພງ ບາດນີ້ກໍບໍ່ຢາກຈະເຊື່ອເຫດການທີ່ມັນເກີດຂຶ້ນນະ ມັນອາດຈະມັນຜິດພາດນະ. ກະຈັບໃໝ່ ຈັບເປັນເທື່ອທີສາມກໍຍັງຖືກອີກ. ອ້າວ ມັນບໍ່ແມ່ນແລ້ວບາດນີ້ເນາະ. ກໍເລີຍວ່າ ເອົ້າ ເຮັດຈັ່ງໃດບາດນີ້? ເຈົ້າເວົ້າກັບຫົວໜ້າເຮືອເນາະ ເຈົ້າຂອງເຮືອ ມັນເກີດເຫດການອີ່ຫຍັງຂຶ້ນ ເຈົ້າກໍຕ້ອງຈັດການເດ້ບາດນີ້ເນາະ. ບາດທີນີ້ ຄັນເປັນເຮົາເດ້ບາດນີ້ເນາະ ສົມມຸດວ່າຄົນຂີ່ເຮືອກັນໄປເປັນຮ້ອຍນະ ແຕ່ວ່າມັນໄປຖືກເມຍເຈົ້າຂອງຈັ່ງຊີ້ນະ ຄັນສົມມຸດວ່າບໍ່ໂຍນເມຍລົງນ້ຳ ເຮືອກໍຊິບໍ່ໄປ. ຊີວິດເປັນຕັ້ງຮ້ອຍຄົນຢູ່ໃນເຮືອນະ ກໍຈະຕ້ອງມາຕາຍ. ສົມມຸດວ່າເຮືອມັນຄ້າງຢູ່ຫັ້ນນະ ເຂົ້າໄປຝັ່ງກໍບໍ່ໄດ້ ຢູ່ກາງມະຫາສະໝຸດນີ້ນະ ອາຫານກໍໝົດ ຈັ່ງຊີ້ ເຮັດຈັ່ງໃດກໍຕ້ອງຕາຍກັນທຸກຄົນເນາະ. ກໍຈະຕ້ອງຄິດແລ້ວວ່າຈະຮັກສາຊີວິດທັງຮ້ອຍຄົນ ແຕ່ກໍຍອມເສຍສະຫຼະເມຍເຈົ້າຂອງ. ແຕ່ຖ້າບໍ່ຍອມເສຍສະຫຼະເມຍ ຊີວິດຄົນເປັນຕັ້ງຮ້ອຍຄົນກໍຊິຕາຍວ່າຊີ້. ຄັນແມ່ນເປັນເຮົາກໍຊິຕັດສິນໃຈຍາກຄືກັນເດ້ເນາະ ກໍລຳບາກໃຈນະ ແຕ່ວ່າກໍຈຳເປັນນະ. ເຈົ້າຂອງເຮືອນີ້ກໍຈຳເປັນເນາະ ເພື່ອຮັກສາຊີວິດຄົນຕັ້ງຮ້ອຍກວ່າຄົນໃນເຮືອນະ ບໍ່ໃຫ້ມາຊິບຫາຍເພາະວ່າເມຍເຈົ້າຂອງ. ແລ້ວເມື່ອຈັບສະຫຼາກມາ ມັນກໍເປັນຈັ່ງຊັ້ນ ກໍຕ້ອງຍອມຮັບ. ກໍເລີຍຄົນທັງຫຼາຍກໍຈັບຊິໂຍນນາງນີ້ລົງໄປ. ນາງນີ້ກໍ ໂອ້ຍ ຮ້ອງໄຫ້ຢ້ານຕາຍເນາະ. ບາດນີ້ຜົວນີ້ກໍໄດ້ຍິນ ໂອ້ ກໍສົງສານເມຍເນາະ ແຕ່ກໍຄິດວ່າ ໂອ້ ເອົ້າ ລາວຕາຍໄປກະເຄື່ອງປະດັບຢູ່ໃນຕົນໃນໂຕລາວ ເສື້ອຜ້າອາພອນກະບໍ່ມີປະໂຫຍດຫຍັງເນາະ. ເພາະສະນັ້ນກະໃຫ້ລາວນຸ່ງຜ້າເກົ່າໆ ສ່ວນພວກເຄື່ອງປະດັບເສື້ອຜ້າອາພອນນັ້ນກະເອົາອອກມາ ດີກວ່າໃຫ້ມັນຈົມນ້ຳໄປກັບລາວ ຍັງເອົາໄປໃຊ້ປະໂຫຍດຢ່າງອື່ນໄດ້. ບາດທີນີ້ກໍເລີຍບອກວ່າ ໝູ່ເຈົ້າຫາໝໍ້ ຫາໝໍ້ມາແລ້ວກໍເອົາຂີ້ດິນຊາຍໃສ່ມັນເຕັມໝໍ້ ແລ້ວກໍຜູກໃສ່ເຊືອກ ແລ້ວກໍຜູກຄໍລາວ ເພາະວ່າຂ້ອຍບໍ່ຢາກເຫັນລາວຕ້ອງຈົມ ຕ້ອງໂຍນລົງໄປແລ້ວມາລອຍຢູ່ກາງນ້ຳ ທຳໃຈບໍ່ໄດ້ ບໍ່ຢາກເຫັນຫັ້ນນະ. ກະໝູ່ເຈົ້າຈັດການໂລດ. ເພິ່ນນີ້ກະຈຳໃຈເນາະ ຄົນທັງຫຼາຍກະເອົາໝໍ້ມາໃສ່ຊາຍ ແລ້ວກະຜູກເຊືອກໃສ່ ແລ້ວກະໄປຜູກຄໍນາງນີ້ ໂຍນລົງໄປ ໝໍ້ມັນກໍຈົມລົງດິນ ກໍດຶງນາງນີ້ຈົມລົງນ້ຳ. ພວກສັດຕ່າງໆຢູ່ໃນນ້ຳ ພວກປາ ພວກຫຍັງຕ່າງໆ ກໍມາລຸມກິນ ນາງນີ້ກໍຕາຍໄປດ້ວຍຄວາມທໍລະມານນະ. ພິກຂຸທັງຫຼາຍເຫັນເຫດການນັ້ນກໍ ໂອ້ ເປັນກຳໜັກຂອງນາງນີ້ເນາະ. ກໍຄິດວ່າມີແຕ່ພຸດທະເຈົ້າເທົ່ານັ້ນແຫຼະຊິຮູ້. ກໍຄິດວ່າເຂົ້າໄປເຝົ້າພຸດທະເຈົ້າແລ້ວກໍຈະຖາມ. ອີກກຸ່ມທີສາມ ພິກຂຸເຈັດອົງ ເດີນທາງໄປ ໄປຄ່ຳແລ້ວກໍໄປຮອດວັດແຫ່ງໜຶ່ງ ໝູ່ບ້ານແຫ່ງໜຶ່ງ ກໍມີວັດ ກໍເລີຍໄປຖາມເຈົ້າອາວາດ ຂໍສະຖານທີ່ພັກແດ່. ຂ້ານ້ອຍເຈົ້າອາວາດກໍຊີ້ ພຸ້ນເດ້ ມີຖ້ຳຢູ່ ຢູ່ໃນຖ້ຳມັນມີຕຽງຢູ່ເຈັດຕຽງ. ພິກຂຸເຈັດອົງນີ້ກໍພາກັນເຂົ້າໄປ ໄປນອນພັກຢູ່ໃນຖ້ຳນະ ພັກຢູ່ໃນຖ້ຳ. ຕົກກາງຄືນມາແລ້ວມີກ້ອນຫີນສ່ຳເຮືອນ ກິ້ງມາທັບປາກຖ້ຳ ກິ້ງມາທັບປາກຖ້ຳ. ຕື່ນເຊົ້າມາພວກພິກຂຸເຈົ້າອາວາດພາກັນມາເບິ່ງ ອ້າວ ຫີນທັບປາກຖ້ຳ. ກໍພາກັນໄປປ່າວປະກາດຍາດໂຍມທັງຫຼາຍເຈັດໝູ່ບ້ານໃກ້ໆກັນ ໃຫ້ມາຊ່ອຍກັນກິ້ງກ້ອນຫີນອອກ. ພວກມະນຸດທັງຫຼາຍກໍມາກັນຊ່ອຍກ້ອນຫີນອອກ ດຶງຈັ່ງໃດກໍບໍ່ໄດ້. ພິກຂຸທາງໃນກໍຊ່ອຍກັນຄືກັນ ແລ້ວກໍຍູ້ຈັ່ງໃດກໍບໍ່ອອກ ບໍ່ຂະຫຍັບຂະເຫຍື້ອນເລີຍນະ ບໍ່ຕີງເລີຍ. ມື້ທີໜຶ່ງ ທີສອງ ທີສາມ ກໍແລ້ວ ຈົນໝົດປັນຍາແລ້ວ. ເຮັດຈັ່ງໃດກ້ອນຫີນກໍບໍ່ກິ້ງອອກໄປ. ພິກຂຸທີ່ຢູ່ໃນຫັ້ນກໍອົດເຂົ້າເນາະ ອົດເຂົ້າຫິວທໍລະມານ ໄປຈົນຮອດມື້ທີເຈັດ. ຮອດມື້ທີເຈັດ ກ້ອນຫີນນັ້ນມັນກິ້ງອອກເອງ. ພິກຂຸທັງຫຼາຍອອກມານີ້ ໂອ້ຍ ທຸກທໍລະມານ ຫິວເຂົ້າເນາະ 7 ມື້. ປົກກະຕິເຮົາອົດເຂົ້າມື້ໜຶ່ງສອງມື້ນີ້ກໍທໍລະມານແລ້ວເນາະ ອັນນີ້ 7 ມື້ ຈ່ອຍຜອມ ຫິວທໍລະມານນະ ເໝືອນພວກອັນເດັກນ້ອຍຕິດຢູ່ໃນຖ້ຳອັນນັ້ນນະ. ໂອ້ ເປັນຕາທໍລະມານເດ້ເນາະ. ອັນນີ້ກໍຄືກັນ. ຫຼັງຈາກນັ້ນກໍພາກັນ ຍາດໂຍມກໍເອົາອາຫານອີ່ຫຍັງມາຖວາຍ ກໍສັນອາຫານ ມີເຫື່ອມີແຮງ ແລ້ວກໍເດີນທາງຕໍ່. ພໍເດີນທາງໄປ ພວກພິກຂຸທີ່ຂີ່ເຮືອມານັ້ນ ກໍຄືຮອດຝັ່ງ ກໍລົງຈາກເຮືອ ກໍເດີນທາງໄປ. ທັງສາມກຸ່ມນີ້ເດີນທາງໄປ ແລ້ວມາພໍ້ກັນ ພໍ້ກັນກໍເລີຍລວມກັນເປັນກຸ່ມດຽວ ກໍເດີນທາງໄປວັດພະເຊຕະວັນ ເຂົ້າໄປເຝົ້າພຸດທະເຈົ້າ. ພໍເຂົ້າໄປຮອດ ພຸດທະເຈົ້າກໍສົນທະນາປາໄສ ຕ້ອນຮັບປະຕິສັນຖານພິກຂຸທັງຫຼາຍ. ພໍພິກຂຸທັງຫຼາຍ ກໍມີພິກຂຸອົງໜຶ່ງ ກໍເລີຍ ແຕ່ລະກຸ່ມ ແຕ່ລະກຸ່ມຫັ້ນນະ ກໍເລີຍທູນເລົ່າເຫດການທີ່ເຈົ້າຂອງໄດ້ໄປປະສົບພົບພໍ້ມາ ແລະກໍຢາກຈະຮູ້ ຢາກຈະຊາບວ່າ ມັນເກີດອີ່ຫຍັງຂຶ້ນ ພວກຄົນເຫຼົ່ານີ້ເຂົາເຮັດກຳອີ່ຫຍັງໄວ້ ຄືຕ້ອງມາປະສົບພົບພໍ້ກັບເຫດໜ້າສະຫຼົດແບບນີ້ນະ. ສ່ວນເລື່ອງກາເນາະ ພຸດທະເຈົ້າກໍເລົ່າສູ່ຟັງວ່າ ກາໂຕນີ້ນະ ທີ່ມັນໄປບິນໄປຢູ່ເທິງອາກາດ ແລ້ວໄປຖືກໄຟໄໝ້ຢູ່ເທິງອາກາດ ຊາດກ່ອນນະ ກໍເຄີຍເກີດເປັນຄົນ ເປັນຊາວນາ ເກີດເປັນຊາວນາແລ້ວກໍໄຖນາເນາະ ເອົາຄວາຍໄຖນາ ໄຖໄປແລ້ວໄດ້ໄປໜ້ອຍໜຶ່ງ ມັນກໍນອນລົງນະ ຕີມັນ ມັນກໍລຸກຂຶ້ນ ລາກໄຖໄປໄດ້ໜຶ່ງກໍນອນນະ ພໍເຮັດເປັນຕາເຮົາແບບຢາກຮ້າຍຫັ້ນນະ. ຜູ້ໃດເຄີຍໄຖງົວໄຖຄວາຍກໍຊິຮູ້ເນາະ ນະ ອາດຕະມາກໍເຄີຍໄຖນາຢູ່ ບາງທີມັນດຶງໄປມັນບໍ່ເຂົ້າຮ່ອງຫັ້ນນະ ມັນຢາກກິນຫຍ້າຢາກຫຍັງ ໂອ້ຍ ຕີມັນເນາະ. ບາດທີນີ້ມັນກໍນອນອີກ ເອົາໄປເອົາມາ ອັນພໍ່ອອກຊາວນານັ້ນ ກໍເລີຍເກີດຄວາມຢາກຮ້າຍ ເກີດໂທສະຂຶ້ນ ຢາກຮ້າຍ ກໍເລີຍຄິດວ່າ ເອົາ ມຶງຢາກນອນກໍໃຫ້ມຶງນອນຢູ່ນີ້ລະ ກໍເລີຍໄປຫາເອົາມັດເຟືອງມາຜູກຕິດຄໍມັນ ກໍຜູກຕິດອ້ອມຕາມຕົນຕາມໂຕມັນນະ ແລ້ວກໍເອົາໄຟຈູດ ໄຟກໍເລີຍໄໝ້ຄວາຍຕາຍ ກໍເລີຍ ເອົາ ມຶງນອນຕາມສະບາຍເລີຍລະບາດນີ້ນະ ຈູດໄໝ້ຕາຍ. ບາບກຳໂຕນັ້ນນະ ເຮັດໃຫ້ລາວນີ້ໄປຕົກນະລົກ ພົ້ນຈາກນະລົກມານະ ມາເກີດເປັນກາ ຖືກໄຟໄໝ້ຢູ່ເຈັດເທື່ອນະ ແບບນີ້ແຫຼະ ຖືກໄຟໄໝ້ເຈັດເທື່ອຕາຍ. ອັນນີ້ມັນເປັນເສດວິບາກເດ້ ແຕ່ວ່າກຳໃຫ້ຜົນໂດຍຕົງນະ ຄືຕົກນະລົກ ແຕ່ວ່າເສດຂອງມັນມາຖືກໄຟໄໝ້ ກໍເລົ່າສູ່ຟັງ ພິກຂຸທັງຫຼາຍກໍ ໂອ້ ເປັນຕາຢ້ານເນາະ ຜົນຂອງກຳນີ້ ຜົນຂອງກຳຊົ່ວນີ້ເປັນຕາຢ້ານ. ພິກຂຸອີກກຸ່ມໜຶ່ງກໍເລົ່າສູ່ຟັງ ແລ້ວກໍສົງໄສເນາະ ວ່ານາງອັນນີ້ລາວເຄີຍເຮັດກຳອີ່ຫຍັງໄວ້ ລາວຄືມາຖືກເຂົາເອົາເຊືອກມັດຄໍ ໂຍນຖິ້ມລົງກາງມະຫາສະໝຸດ. ພະພຸດທະເຈົ້າກໍເລົ່າສູ່ຟັງວ່າ ອະດີດຕະຊາດນັ້ນ ລາວເຄີຍເກີດເປັນເມຍຂອງຄະຫະບໍດີຢູ່ບ້ານນອກ ເປັນເສດຖີບ້ານນອກ. ເສດຖີບ້ານນອກຢູ່ເມືອງພາລານະສີ ກໍເຮັດໄຮ່ເຮັດນານີ້ແຫຼະ ກໍຍັງສາວຍັງສວຍຢູ່ເນາະ. ຊ່ວງຜົວອອກໄປໄຮ່ໄປນາ ນາງນີ້ກະຫຸງຫາອາຫານ ໄປຫາເກັບຜັກເກັບຫຍ້າ ຫາເກັບຟືນຢູ່ຕາມປ່າຕາມຫຍັງ ແລ້ວກະມີໝາໂຕໜຶ່ງນະ ໝາໂຕຜູ້. ໝານີ້ກະຕິດນາງນີ້ເນາະ ໄປໃສກະໄປນຳນະ ໄປໃສກະໄປນຳ. ເພາະວ່າຫຍັງ? ເພາະວ່າໝານັ້ນກະເຄີຍເກີດເປັນຜົວຂອງນາງນີ້ນະ. ບໍ່ແນ່ເດ້ເນາະ ໝາທີ່ເຮົາມາຢູ່ນຳເຮົານີ້ ອາດຈະເຄີຍເປັນຜົວເຮົາຫຼາຍພົບຫຼາຍຊາດມາແລ້ວ ຫຼືອາດຈະເຄີຍເກີດເປັນເມຍເຮົາມາຫຼາຍພົບຫຼາຍຊາດເດ້. ບໍ່ແມ່ນວ່າຊິມີເມຍແຕ່ປັດຈຸບັນນີ້ເດ້. ເຮົານະເຄີຍເກີດມາຫຼາຍພົບຫຼາຍຊາດ ເຄີຍມີລູກ ມີເມຍ ມີຜົວ ເກີດຮ່ວມກັນມາຫຼາຍພົບຫຼາຍຊາດນະ. ເພາະສະນັ້ນເນາະ ໝານີ້ເຄີຍເກີດເປັນຜົວຂອງນາງນີ້ນະ ກໍຫຼາຍຊາດ. ເພາະສະນັ້ນ ດ້ວຍຄວາມສະໜິດສະໜົມກັນມາຫຼາຍພົບຫຼາຍຊາດ ກໍຍັງມີຄວາມຮັກຄວາມສະເໜ່ຫາຢູ່. ເພາະສະນັ້ນ ນາງນີ້ໄປໃສ ໝານີ້ກໍໄປນຳ ເຂົ້າໄປປ່າກໍໄປນຳ. ບັດທີນີ້ ກໍມີພວກໄວລຸ້ນເນາະ ເຫັນນາງນີ້ມາ ກໍພາກັນເວົ້າຫຍອກເວົ້າແຊວເນາະ ໂອ້ຍ ນາຍພານມາແລ້ວນະ ມີໝາໂຕໜຶ່ງ ວ່າເຮົາຊິໄດ້ກິນເນື້ອແລ້ວມື້ນີ້ນະ ກໍເວົ້າຫຍອກນະ. ນາງນີ້ກໍຍັງເປັນສາວຢູ່ ກໍອາຍເນາະ ອາຍແລ້ວກໍເອົາໄມ້ຄ້ອນໄລ່ຕີໝາ ແກວ່ງກ້ອນດິນໃສ່ ບໍ່ຢາກໃຫ້ມັນຕາມໄປນຳນະ. ມັນກໍແລ່ນໜີ ພໍແລ່ນໜີ ມັນກໍຍ່າງໄປ ມັນກໍແລ່ນຕາມອີກເນາະ ກໍໄປເນາະ. ມັນກໍແພງເຈົ້າຂອງມັນຫັ້ນແຫຼະ ຄືໝາເຮົາຫັ້ນນະ. ນາງນີ້ກໍ ໂອ້ຍ ເຮັດຈັ່ງໃດເນາະບາດນີ້ ເຂົາໄວລຸ້ນກໍເວົ້າແຊວຢູ່ຕະຫຼອດ. ນີ້ ການທີ່ເຮົາໄປເວົ້າແຊວຄົນໃຫ້ເຂົາອາຍນີ້ກໍເປັນໂທດຄືກັນເດ້. ບາງຄົນນີ້ໄປເວົ້າໃຫ້ຫຍອກກັນ ອາຍ. ບາງເທື່ອນີ້ຍ້ອນຄຳເວົ້າຂອງຄົນທີ່ໄປເວົ້າໄປວ່າໃຫ້ກັນນະ ຂ້າໂຕຕາຍກໍມີເດ້ ຍ້ອນຄຳເວົ້າຂອງຄົນຫັ້ນນະ. ນາງນີ້ກໍມື້ນັ້ນກໍເລີຍກໍຄິດຫາອຸບາຍ ໄປສົ່ງເຂົ້າຜົວຢູ່ນາ. ໝານີ້ມັນກໍອອກໄປນຳຕາມປົກກະຕິ ຕິດຕາມເຈົ້າຂອງໄປ. ຫຼັງຈາກສົ່ງເຂົ້າຜົວແລ້ວກໍໄປສູ່ທ່ານ້ຳ ຖືໝໍ້ໄປນຳ ຖືໝໍ້ໄປແລ້ວກໍເອີ້ນໝາ ໝາໄປນຳ. ບາດທີນີ້ກໍເອົາຊາຍໃສ່ໝໍ້ຈົນເຕັມ ແລ້ວກໍເອົາເຊືອກຜູກໃສ່ ແລ້ວກໍເອີ້ນໝາມາ. ໝາມັນກໍດີໃຈເນາະ ໂອ້ ມື້ນີ້ນານແລ້ວເນາະ ທີ່ເຮົາບໍ່ໄດ້ຍິນຖ້ອຍຄຳທີ່ມ່ວນໆຈາກເຈົ້ານາຍເຮົານີ້ນະ. ມື້ນີ້ໄດ້ຍິນຖ້ອຍຄຳມ່ວນໆ ມັນກໍດີໃຈນະ ກະດິກກະດິກຫາງ ແມ່ນບໍ່ ໝາກໍແລ່ນມາຫາເຈົ້າຂອງ. ແລ່ນມາຫາເຈົ້າຂອງແລ້ວ ໂອ້ ມື້ນີ້ດີໃຈ. ໝານະມັນດີໃຈ ແຕ່ວ່າບໍ່ຮູ້ຊະວ່າເຈົ້າຂອງນະຊິຂ້າ. ພໍໝາມາຮອດແລ້ວກໍເກືອເຂົ້າເກືອຫຍັງ ແລ້ວກໍລູບຫົວລູບຫຍັງມັນ ແລ້ວກໍເອົາເຊືອກຜູກຄໍມັນ ແລ້ວກໍໂຍນໝໍ້ນ້ຳລົງແມ່ນ້ຳ. ໝາກໍແລ່ນຕາມໝໍ້ນ້ຳລົງໄປ. ພໍມັນຈົມ ມັນກໍດຶງໝາລົງໄປ ໝາກໍຈົມນ້ຳຕາຍ. ບາບກຳໂຕນີ້ນີ້ ນາງນີ້ຕົກນະລົກ ໄໝ້ໝົກໄໝ້ຢູ່ໃນນະລົກນີ້ຫຼາຍພົບຫຼາຍຊາດ ຈົນເສດກຳມັນຫຼົງເຫຼືອຢູ່ນະ. ນາງນີ້ຕ້ອງມາຖືກເຂົາຖ່ວງນ້ຳນະ ໂຍນລົງນ້ຳນີ້ ຕັ້ງ 100 ຊາດນະ. ນີ້ຄືເສດມັນເດ້ເນາະ ເສດວິບາກກຳ. ບາດນີ້ ກຸ່ມພິກຂຸເຈັດອົງທີ່ໄປຕິດຢູ່ໃນຖ້ຳ ພະພຸດທະເຈົ້າກໍເລົ່າວ່າ ພິກຂຸທັງເຈັດອົງນີ້ ອະດີດຕະຊາດນີ້ເຄີຍເກີດເປັນເດັກນ້ອຍລ້ຽງງົວ ໄປລ້ຽງງົວ ກະມັນຈະມີຫຼາຍບ່ອນເນາະ ຕາມດົງຕາມຫຍັງ ໄປລ້ຽງກະອ້ອມໄປ ຈົນຄົບເຈັດມື້ກໍມາ ເອີ້ນວ່າວົນວຽນມາບ່ອນເກົ່ານີ້ນະ. ມື້ນີ້ກໍໄປບ່ອນນີ້ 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 ຄົບເຈັດມື້ກໍວຽນມາບ່ອນເກົ່າຫັ້ນນະ. ມັນມີບ່ອນລ້ຽງງົວຫຼາຍ. ພວກເດັກນ້ອຍເຈັດຄົນນີ້ກໍໄປລ້ຽງງົວນຳກັນ ໄລ່ງົວໄປລ້ຽງ. ໄປແລ້ວໄປເຫັນແລນ ໄປເຫັນໂຕແລນ ມັນລະແລ່ນເຂົ້າໂພນ ກໍໄລ່ຕາມມັນເຂົ້າໂພນ ແລ້ວກໍເລີຍເຮັດຈັ່ງໃດ ຄັນຊິຂຸດໂພນເອົາມັນກໍຄ່ຳ ກໍເລີຍວ່າ ເອົ້າ ຫາໃບໄມ້ຫາຫຍັງ ແຕ່ລະຄົນກໍເອົາຜູ້ລະກຳສອງກຳມາປິດຮູໄວ້ ມັນມີເຈັດຮູ ກໍຊ່ອຍກັນປິດຮູໄວ້ ຢ້ານມັນອອກ. ກໍຄິດວ່າມື້ອື່ນເຮົາມາລ້ຽງງົວ ເຮົາຈັ່ງຄ່ອຍມາຂຸດເອົານະ. ພໍມື້ອື່ນມາແລ້ວກໍລືມ ກໍລ້ຽງງົວໄປລ້ຽງບ່ອນໃໝ່ ໄລ່ງົວໄປລ້ຽງບ່ອນໃໝ່ ໄລ່ໄປ ໄລ່ໄປຈົນຄົບເຈັດມື້. ພໍມາຄົບເຈັດມື້ແລ້ວມາ ວຽນມາບ່ອນເກົ່າເນາະ ກໍເລີຍມາເຫັນໂພນ ຈຳໄດ້ວ່າເຈົ້າຂອງອັດແລ່ນໄວ້ຢູ່ໃນບ່ອນນີ້ນະ ຂັງມັນໄວ້ຢູ່ໃນບ່ອນນີ້ ກໍເລີຍ ເອົ້າ ມັນເປັນຈັ່ງໃດເນາະ ກໍເລີຍພາກັນໄປເອົາໃບໄມ້ທີ່ອັດໃນຮູນະອອກ. ແລ່ນນັ້ນມັນບໍ່ໄດ້ກິນອາຫານໃນເຈັດມື້ ແລ້ວມັນກໍຈ່ອຍລະ ຢູ່ໃນຮູໃນໂພນນີ້ກໍຕາຍ ອອກໄປກໍຕາຍ ມີຄ່າສ່ຳກັນ ມັນໝົດອາໄລຕາຍຢາກໃນຊີວິດຂອງມັນແຫຼະນະ. ເອົ້າ ມັນກໍເລີຍຄານອອກມາ ຈ່ອຍເນາະ ເຫັນແຕ່ກະດູກ. ພວກເດັກນ້ອຍເຫັນກໍ ໂອ້ ເກີດຄວາມສົງສານມັນ ຄັນຊິເອົາໄປກິນກໍບໍ່ໄດ້ດອກ ມີແຕ່ກະດູກ ແລ້ວກໍເປັນຕາໜ້າສົງສານມັນ ໜ້າສົງສານ ກໍເລີຍປ່ອຍມັນໄປ. ເຈົ້າໄປຊະເດີເຈົ້າ ຂ້ອຍບໍ່ຂ້າເຈົ້າແລ້ວນະ ກໍປ່ອຍມັນໄປ. ຄັນແມ່ນພວກເດັກນ້ອຍໄປຂ້ານະ ຕາຍກໍ ຫຼັງຈາກຕາຍໄປນະ ພາກັນໄປຕົກນະລົກນະ ລະລຶກເຖິງບາບກຳເຈົ້າຂອງທີ່ເຮັດໄວ້ນະ ກໍຈະໄປຕົກນະລົກ. ແຕ່ເນື່ອງຈາກວ່າບໍ່ໄດ້ຂ້າມັນ ກໍເລີຍບໍ່ໄດ້ພາກັນຕົກນະລົກນະ ບໍ່ໄດ້ພາກັນຕົກນະລົກ. ແຕ່ວ່າກຳມັນກໍຍັງຕ້ອງສົ່ງຜົນເດ້ ກໍໄປຖືກຕິດຢູ່ໃນຖ້ຳ ຕິດຢູ່ໃນຖ້ຳ ຢູ່ໃນຮູນັ້ນເຈັດມື້ 14 ຊາດ. ນີ້ ຊາດນີ້ເປັນຊາດສຸດທ້າຍທີ່ເປັນພິກຂຸນີ້ນະ ກໍເລີຍພາກັນໄປຕິດຢູ່ໃນຖ້ຳນະເຈັດມື້ ຫິວອົດອາຫານ ທົນທຸກທໍລະມານຢູ່ເຈັດມື້ ເພາະວິບາກກຳທີ່ເຄີຍໄດ້ໄປຂັງແລ່ນໄວ້ຢູ່ໃນໂພນນະເຈັດມື້ນະ ກຳຕົວນັ້ນສົ່ງຜົນ. ພໍພະພຸດທະເຈົ້າເລົ່າຈົບແລ້ວ ກໍມີພິກຂຸອົງໜຶ່ງເລົ່າ ໂອ້ ໜ້າອັດສະຈັນເນາະຂ້ານ້ອຍ ບໍ່ມີບ່ອນທີ່ຈະຫຼີກໜີພົ້ນບໍ່ຂ້ານ້ອຍ? ໄປໃນອາກາດຈັ່ງຊີ້ນະ ຢູ່ໃນອາກາດ ຫຼືວ່າໄປຢູ່ຊອກພູເຂົາ ຫຼືວ່າໄປກາງທະເລ ກໍບໍ່ສາມາດພົ້ນໄດ້ບໍ່ຂ້ານ້ອຍ? ພະພຸດທະເຈົ້າກໍເລີຍໄດ້ຕັດພະຄາຖາເນາະວ່າ ບຸກຄົນຜູ້ທຳກຳຊົ່ວ ຈະໜີໄປເທິງອາກາດ ກໍບໍ່ພົ້ນກຳຊົ່ວໄດ້, ໜີໄປທ່າມກາງມະຫາສະໝຸດ ກໍບໍ່ສາມາດທີ່ຈະພົ້ນຈາກກຳຊົ່ວໄດ້, ໜີໄປຢູ່ຊອກພູເຂົາ ໄປລີ້ຢູ່ຊອກພູເຂົາ ກໍບໍ່ສາມາດທີ່ຈະພົ້ນຈາກກຳຊົ່ວໄດ້. ປະເທດໃດທີ່ຄົນໄປຢູ່ແລ້ວພົ້ນຈາກກຳຊົ່ວນັ້ນ ແຜ່ນດິນນັ້ນບໍ່ມີ. ຄືເຮົາເຮັດກຳອັນໃດໄວ້ເນາະ ເຮົາຈະໄປລີ້ຢູ່ໃສກໍບໍ່ພົ້ນເນາະ ນະ ບໍ່ພົ້ນເດ້. ບາງເທື່ອ ໂອ້ຍ ຄືຈັ່ງວ່າລາວກໍເຮັດບຸນເຮັດກຸສົນຫຼາຍຢູ່ນາ ເຂົ້າວັດຟັງທຳຢູ່ຊຸມື້ ລາວຄືໄດ້ມາປະສົບພົບພໍ້ກັບຄວາມທຸກແບບນີ້? ບາງຄົນກໍຊິສົງໄສເນາະ. ເອົ້າ ລາວເຂົ້າວັດຟັງທຳກໍຈິງ ຕົວນັ້ນກໍເປັນບຸນເປັນກຸສົນຂອງລາວ ແຕ່ວ່າໃຜຊິຮູ້ລະວ່າ ຕັ້ງແຕ່ອະດີດຕະຊາດຂອງລາວນະ ລາວເຄີຍເຮັດບາບກຳອີ່ຫຍັງມາແດ່? ເຮົາບໍ່ສາມາດຮູ້ໄດ້ເດ້ເນາະວ່າເຮົາເຄີຍເຮັດບາບເຮັດກຳອີ່ຫຍັງມາແດ່. ເພາະສະນັ້ນເນາະ ໃນຊາດປັດຈຸບັນເຮົາເປັນຄົນດີກໍຈິງ ເຮັດບຸນເຮັດກຸສົນກໍຈິງ ແຕ່ວ່າຊາດກ່ອນນະ ເຮົາເຮັດບາບກຳໄວ້ນະ ເຮົາກໍຍັງຕ້ອງໄດ້ຮັບຜົນຄືເກົ່ານະ. ບາບກຳມັນກໍຈະຕ້ອງມາໃຫ້ຜົນ ເມື່ອເຖິງຄາວທີ່ຈະຕ້ອງສົ່ງຜົນ ມັນກໍຈະຕ້ອງສົ່ງຜົນ ເຮົາກໍຕ້ອງໄດ້ຮັບແນ່ນອນນະ. ເໝືອນຄົນທີ່ໄປຂ້າເຂົານະ ໄປຂ້າເຂົາແລ້ວກໍໜີໄປຢູ່ບ່ອນອື່ນ ແລ້ວກໍມາສຳນຶກໄດ້ ໂອ້ ສຳນຶກໄດ້ແລ້ວກໍຕັ້ງໃຈເຂົ້າວັດຟັງທຳ ເຮັດບຸນເຮັດກຸສົນ ຢູ່ມາມື້ໜຶ່ງ ຍາດພີ່ນ້ອງຂອງຜູ້ທີ່ເຂົາຕາຍນະ ມາສືບຫາເຫັນບາດນີ້ ເຂົາຊິມາແກ້ແຄ້ນເດ້ບາດນີ້ ເຂົາກໍມາລອຍຂ້າຄືນບາດນີ້. ເຮົາໂລດບໍ່ຮູ້ວ່າ ປພອອກອັນນີ້ນະ ອະດີດຂອງລາວນະ ລາວເຄີຍໄປຂ້າຄົນຕາຍ ມາແລ້ວວ່າ ໂອ້ ລາວກໍເປັນຄົນດີ ໄປເຮັດກັບລາວເຮັດຫຍັງເນາະ ມາຂ້າລາວແໝ ໂອ້ຍ ມື້ຄືນນີ້ຄືມາຊົ່ວແທ້ ໄປຂ້າລາວນີ້ ຄົນເຂົ້າວັດຟັງທຳ ຄົນດີໆນະ ບໍ່ສົມຄວນທີ່ຈະຖືກຂ້າເລີຍ. ເຮົາບໍ່ຮູ້ ເຮົາກໍຈະວ່າຈັ່ງຊັ້ນ ແຕ່ຄັນເຮົາຮູ້ອະດີດຂອງລາວວ່າ ໂອ້ຍ ກ່ອນຊິລາວມາເຂົ້າວັດຟັງທຳນີ້ນະ ລາວກໍເຄີຍໄປຂ້າຄົນມາແລ້ວ ລາວໄປຂ້າເຂົາ. ເພາະສະນັ້ນ ຍາດພີ່ນ້ອງເຂົາມາ ເຂົາກໍເລີຍມາຕາມມາແກ້ແຄ້ນ. ເຮົາມາຖາມເຮົາທ່ານທັງຫຼາຍວ່າສົມຄວນບໍ່? ກໍ ກໍຖືວ່າສົມເຫດສົມຜົນເດ້. ຜູ້ໃດເຮັດກຳອັນໃດໄວ້ ກໍຈະໄດ້ຮັບຜົນຂອງກຳນັ້ນເນາະ. ເພາະສະນັ້ນ ຍາດໂຍມທັງຫຼາຍ ເມື່ອບາງຢ່າງເວລາເຮົາປະສົບກັບຄວາມທຸກ ກະຂໍໃຫ້ເຮົາທຳໃຈຍອມຮັບວ່າ ນັ້ນມັນເປັນຜົນຂອງກຳເຮົາ. ເຮົາເຮັດທຸກວິທີທາງແລ້ວ ມັນກະຍັງບໍ່ດີຂຶ້ນ ກະຂໍໃຫ້ເຮົາໄດ້ວາງໃຈວ່າ ນັ້ນຄືຜົນຂອງກຳ ເຮົາກໍຈະຕ້ອງໃຊ້ກຳນະ. ຄັນເຮົາທຳໃຈຍອມຮັບມັນໄດ້ນະ ເຮົາກໍຈະບໍ່ທຸກ. ເວລາເກີດຄວາມທຸກກັບເຈົ້າຂອງ ເຮົາກໍຈະຍອມຮັບມັນໄດ້. ບັດນີ້ເນາະ ຄັນເຮົາຮູ້ຈັ່ງຊີ້ແລ້ວ ເປັນຕາຢ້ານບໍ່? ຜົນຂອງບາບກຳເປັນຕາຢ້ານບໍ່? ຢ້ານເດ້ເນາະ. ໄປຂ້າໝາຊີ້ນະ ຈັບມັນໂຍນລົງນ້ຳ ຖ່ວງລົງນ້ຳ ເຮົາກໍຈະເຈີແບບດຽວກັນ. ໄປຂ້າຄວາຍຕາຍ ໄຟຈູດມັນ ແມ້ແຕ່ເປັນກາໄປບິນໄປເທິງອາກາດນີ້ ຍັງໄປຖືກໄຟໄໝ້ໄດ້ນະ. ເພາະສະນັ້ນ ຜົນຂອງກຳນີ້ຈະໜີໄປໃສກໍບໍ່ພົ້ນ. ທາງທີ່ດີເຮົາຄືບໍ່ເຮັດເສຍເລີຍ. ຄັນເຮົາບໍ່ເຮັດກຳ ບໍ່ເຮັດກຳຊົ່ວ ເຮົາກໍຈະບໍ່ໄດ້ຮັບຜົນຂອງກຳຊົ່ວ. ເຮັດແຕ່ກຳດີກະ ເວລາມັນສົ່ງຜົນ ເຮົາກໍຈະໄດ້ຮັບແຕ່ຄວາມສຸກ ຄວາມສະດວກສະບາຍ ບຸນສົ່ງຜົນ. ແຕ່ຖ້າຜູ້ໃດຜິດພາດ ໄປເຮັດບາບກຳໄວ້ນີ້ ຕຽມລໍຮັບຜົນໄດ້ເລີຍນະ ຕຽມລໍຮັບຜົນໄດ້ເລີຍ. ອະນາຄົດເຮົາຈະໄດ້ຮັບແນ່ນອນນະ. ບາງເທື່ອກະມື້ນີ້ບຸນສົ່ງຜົນ ມື້ອື່ນບາບສົ່ງຜົນ ກໍສະຫຼັບສັບປ່ຽນກັນນີ້ແຫຼະ. ຄັນຜູ້ໃດເຮັດບາບກຳຫຼາຍ ກໍຈະໄດ້ຮັບຕັ້ງແຕ່ຄວາມທຸກຫຼາຍ. ຄັນຜູ້ໃດເຮັດບຸນກຸສົນຫຼາຍ ກໍຈະໄດ້ຮັບແຕ່ຄວາມສຸກ. ຄັນເຮັດທັງບຸນທັງບາບ ກະທັງສຸກທັງທຸກປົນເປກັນໄປເນາະ. ອັນນີ້ກໍເລື່ອງບາບເລື່ອງກຳ ເລື່ອງການໃຫ້ຜົນຂອງກຳ ບໍ່ວ່າຈະເປັນບຸນຫຼືເປັນບາບ ກໍເຮົາເຮັດໄວ້ ໄດ້ຮັບຜົນນັ້ນແນ່ນອນ. ທີນີ້ເຮົາປາດຖະໜາຄວາມສຸກ ກໍຄວນຈະເຮັດແຕ່ບຸນກຸສົນ, ບໍ່ປາດຖະໜາຄວາມທຸກ ກໍບໍ່ຄວນທີ່ຈະໄປເຮັດບາບເນາະ, ເຮັດຕັ້ງແຕ່ບຸນໄວ້. ເຮົາທ່ານທັງຫຼາຍກໍຈະໄດ້ຮັບແຕ່ຄວາມສຸກເນາະ. ເອົາ ກໍສົມຄວນແກ່ເວລາ ອະນຸໂມທະນາບຸນກັບເຮົາທ່ານທັງຫຼາຍ ຕັ້ງໃຈນັ່ງຟັງ ເມື່ອຍຄືກັນ ທັງຜູ້ສະແດງ ທັງຜູ້ນັ່ງຟັງ ອົດຫຼັບອົດນອນ ກະເພື່ອຟັງທຳໃຫ້ເກີດສະຕິເກີດປັນຍາ ເກີດຄວາມເຂົ້າໃຈ. ເຮົາກະອົດທົນສຶກສາ ຮຽນຮູ້ຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ. ເຮົາເຂົ້າໃຈແລ້ວກໍຈະໄດ້ນ້ອມນຳໄປປະພຶດປະຕິບັດຢ່າງຖືກຕ້ອງ, ຊີວິດຂອງເຮົາກໍຈະເລີນງອກງາມ. ອະນຸໂມທະນາບຸນກຸສົນກັບເຮົາທ່ານທັງຫຼາຍ.